ກະເອົາມືກອງມາພີ່ນ້ອງ ເອົານ້ອງຊາຍ ເພາະວ່າບ່າວເຈັບກັບບ່າວຕູນກະຊິຂົນໄມ້ພີ່ນ້ອງເອີຍ ຊິເອົາໄມ້ຂຶ້ນລົດແດ່ເນາະ ໄມ້ຂອງນ້ອງເດີມເນາະ ມີໄມ້ແປ້ນປູ ສະບາຍດີ ໄມ້ແປ້ນປູ ແລ້ວກະໄມ້ວົງກົບ ແລ້ວກະໄມ້ບານ ກະຊິໄປບາດດຽວເລີຍເນາະ ຊິໄປບາດດຽວເລີຍເນາະ ເພາະວ່າຊິໄປບາດດຽວເລີຍ ກະມີແຕ່ວ່າເຮົາກະ ບ່າວເຈັບກັບບ່າວຕູນກະຊິໄປເລືອກເບິ່ງໄມ້ແປ້ນປູ ມັນເປັນແບບໃດເນາະ ແລ້ວກະໂທລະສັບແມ່ນເອົາໂທລະສັບນ້ອງຊາຍມາຖ່າຍ ຂອງບ່າວຕູນນີ້ແມ່ນບໍ່ໄດ້ແລ້ວເນາະ. ເອົາ ກ່ອນຊິເຂົ້າເລື່ອງກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເອີຍເນາະ. ມື້ນີ້ກະບ່າວຕູນກັບບ່າວເຈັບກະມາເອົາໄມ້ ມາເອົາໄມ້ແປ້ນປູກັບໄມ້ວົງກົບເນາະ ແລ້ວກະມາຈ່າຍເງິນເລີຍ. ສຳລັບບິນນີ້ແມ່ນລຽບຮ້ອຍແລ້ວ. ເອົາ ໂອເຄ ໄປ ໄປ ເນາະ ສະບາຍດີ ສະບາຍດີ ໂດຍ ສະບາຍດີເດີ ໂດຍ ເຮົາ ຕົວທີ່ນັດກັນມື້ວານນີ້. ອໍ ໂດຍ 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 ໄດ້ ໄດ້ ຕົວວ່າຊິມາເອົາໄມ້ແປ້ນປູ ແລ້ວກະໄມ້ວົງກົບຫັ້ນ. ໂດຍ ໂດຍ ແລ້ວ ເພາະວ່າເງິນມີແລ້ວ. ແມ່ນ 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 ເງິນມີຄົບແລ້ວ. ໄມ້ວົງກົບ ໄມ້ບານຍັງ ມີຄົບແລ້ວ. ໄມ້ແປ້ນປູນີ້ຢູ່ເບື້ອງນີ້ບໍ່ ຫຼືຢູ່ເບື້ອງຫັ້ນ? ເບື້ອງນັ້ນເດີ ມີຄົນພາໄປບໍ່? ແມ່ນ ເພິ່ນຈອດລົດໄວ້ແລ້ວເດີ. ອໍ ໂດຍ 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 ຄັນຊັ້ນແລ້ວພວກລູກຂໍອະນຸຍາດໄປເລືອກໄມ້ກ່ອນເດີ. ໂດຍ ໂດຍ ໄປ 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 ລົດເດີ ລະວັງລົດເດີ. ມາ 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 ໄປ ໄປ. ອ້າວ ສະບາຍດີ ສະບາຍດີ. ໂດຍ ເຮົາມາເລືອກແປ້ນປູແມ່ນຕົວໃດເດ? ແມ່ນອັນນີ້ບໍ່? ແມ່ນລະ ແມ່ນລະ. ແມ່ນ ເຮົາມາເລືອກເອົາແປ້ນປູແມ່ນຕົວນີ້ບໍ່? ໂດຍ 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 ໂດຍ. ມັກອັນໃດ ເອົາຂຶ້ນເລີຍ. ມັນກະໂອເຄຢູ່ເນາະ ບ່າວເຈັບເນາະ. ແຕ່ວ່າມັນບາງເດ້ນີ້. ຄັກຢູ່ ຄັກຢູ່ ຄັກຢູ່. ແຕ່ນີ້ຄັກແລ້ວ ຄັກແລ້ວ ແຕ່ນີ້ຄັກ ຄັກ. 24 ແຜ່ນ ດຽວຂຶ້ນເລີຍ ໄປ. ໃຫ້ນ້ອງຊາຍຈັບກ້ອງບໍ່ ບ່າວເຈັບ? ຕັ້ງກໍໄດ້. ຕັ້ງບໍ່? ໂອເຄ ໂອເຄຢູ່. ຂໍອະນຸຍາດເດີ ຂໍອະນຸຍາດເດີ. ຢາກຈຳໂພດ. ມີ 24 ແຜ່ນ. ອັນໃດເດ້? ແປ້ນປູ ຕົວເທິງນີ້ ບ່າວເຈັບ ງາມຢູ່. ບໍ່ ບໍ່ ຕົວນີ້ບໍ່ໄດ້ ຕົວເທິງນີ້ ຕາຍເຈັບ. ຕົວເທິງນີ້ ຕົວນີ້ ມາ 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 ຕົວນີ້ບາງ. ເອີ ດຶງເລີຍ. ໂອ້ ມາຕິດກັນເລີຍນີ້ ເອົາບໍ່? ເອົາເລີຍ ຄັນມັນງາມ ເອົາແລ້ວງາມ. ບໍ່ ງາມລະ. ໄປບ້ານອາລິງ. ແມ່ນ ແມ່ນ ແມ່ນ. ໜຶ່ງ ສອງ ສາມ ຫົກແຜ່ນ ໂຟມຫົກແຜ່ນ. ຕົວນີ້ບາງ ບາງ ຕົວນີ້ໄດ້ບໍ່? ເອີ ຕົວນັ້ນໄດ້ ໄດ້ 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 ອັນນະ ໄດ້ບໍ່? ໄດ້ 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 ໜາຢູ່ ໄດ້ບໍ່ນີ້? ໄດ້ແລ້ວ ນີ້ນະ ນີ້ນະ ໄດ້ ທາງໃນເຈົ້າ ອັນນີ້ບໍ່? ເອີ ປ່ຽນບໍ່? ມັນບໍ່ຢາກໄດ້ນະ ເອົາກັບຄືນ. ມັນຕິດກັນ. ໄດ້ບໍ່? ໄດ້ ໄດ້ ໄດ້. ຕົວເທິງຫັ້ນໄດ້ ຕົວລຸ່ມບໍ່ໄດ້ ມັນໜາໂພດ ຕົວຢູ່ພຸ້ນບໍ່ໄດ້ ມັນນ້ອຍ. ຕົວນີ້ໄດ້ບໍ່? ເອີ ຕົວນັ້ນບໍ່? ປ່ຽນບໍ່ໄດ້ບໍ່? ບໍ່ໄດ້. ໃສ່ນີ້ບໍ່? ຊ້ອນກັນໃສ່ນີ້ເລີຍ ໄດ້ບໍ່? ບໍ່ຢາກຄັກນະ. ເອີ ໄປ ສົ່ງຄືນ. ຊິເລືອກນະ ຕອນນີ້ນີ້ເຮົາເລືອກເລີຍ. ເອີ ນີ້ໆໆ ເອົາຕົວນີ້ເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຍັງຫຼາຍຢູ່ ຍັງຫຼາຍຢູ່. ເອົາເລີຍ. ຍັງ ຍັງ ຍັງ. 10 ຮະ 10 ແລ້ວບໍ່ເບິ່ງນັ້ນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ເບິ່ງນີ້ ແປດ ໄປ ຍັງຫົກ ໄປເລີຍ ພໍດີເລີຍ ຮອດນີ້. ປ່ຽນບໍ່? ໄດ້ບໍ່? ມັນກໍງາມຢູ່ເດ້ ແຕ່ປ່ຽນຊະ ເຮົາມີສິດເລືອກຕົວນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 11 ໂອເຄ ຄົບ 24 ໄປ ໄປ ໄປຫາເພິ່ນ. ໂອເຄ ກະແປດນີ້ລຽບຮ້ອຍແລ້ວ ແປດ 24 ແຜ່ນແລ້ວເນາະ. ມີແຕ່ວ່າຊິໄປຫາເພິ່ນອີກ ໄປເອົາໄມ້ກົບ ໄມ້ວົງກົບ ແລ້ວກະໄມ້ບານປະຕູ ໄປ. ເອົາໄມ້ແປ້ນລຽບຮ້ອຍແລ້ວ ມີແຕ່ບອກອັນພະນັກງານເພິ່ນຖອຍລົດມານີ້ເລີຍ. ໄດ້ ໄດ້ ໂດຍ ແລ້ວກະມີແຕ່ວ່າຊິເລືອກເອົາອັນນີ້ອີກ ມາ ບໍ່ເຈັບ. ໂອ້ຍ ຍັງຊິເລືອກ ແຕ່ວ່ານີ້ມັນກໍງາມເບິດທຸກໂຕແລ້ວເນາະ. ແຕ່ວ່າເຮົາກໍຕ້ອງເລືອກໃຫ້ມັນງາມອີກ ແບບງາມ ແບບທີ່ສຸດຂອງງາມເລີຍນະ. ແມ່ນບໍ່ ລຸ້ນນີ້ຕາເອົາ? ແມ່ນແຫຼະ ລຸ້ນນີ້ ລຸ້ນໂຕນີ້ບໍ່ແມ່ ຂອງເຮົາ? ໂອ້ ໂຕນີ້ ອັນນີ້ບໍ່? ໂອ້ ໂຕນີ້ບໍ່? ອໍ ຄັກໆ ງາມໆໆໆ ໂອເຄ ຄັກ ຂົນເລີຍບໍ່? ຂົນເລີຍເນາະ. ນີ້ງາມແລ້ວພີ່ນ້ອງເອີຍເນາະ. ເຮືອນນ້ອງສາ ເອີຍ ເຮືອນນ້ອງເດີມເນາະ. ງາມໆ ນ້ອງເດີມກັບນ້ອງເດັ່ນ ງາມ ງາມຄັກ. ເອົາເລີຍ ໄປ ໄປ ມີແຕ່ວ່າຊິຂົນເລີຍ. ໄປ ໄປ ພີ່ນ້ອງ ໄປ. ງາມ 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 ເຮືອນນ້ອງເດີມ ພີ່ນ້ອງເນາະ. ຮອດແລ້ວ ສ່ຳນີ້. ມີແຕ່ຕີນບ່າວ ຄົບແລ້ວບໍ່? ຄົບແລ້ວ. ແລ້ວວົງເດ ຕົວໃດແມ່? ວົງຕົວນີ້ເນາະ. ໂດຍ ໄປ ບໍ່ເຈັບ. ແມ່ນ້ຳລະບອນເຕີຍບຸແລ ນ້ຳດຸຢູ່ໃນນ້ຳ ແມ່ນ້ຳດຸກະເບິດເລີຍນ້ຳ. ສີ ຢຸດເລີຍເນາະ. ວ້າຍ ໜັກ ໜັກ ໜັກ. ເສຍໃຈເລີຍ. ບານປະຕູໃຫຍ່ແມ່ ຕົວໃດເດ້? ບານປະຕູໃຫຍ່ ແມ່ນໆ ບານອັນນີ້ເລີຍເນາະ. ໄປ. ນີ້ເລີຍ. ວົງກົບປະຕູໃຫຍ່ ຢູ່ທາງນັ້ນເນາະ. ໄປ ໄປ. ວົງກົບນີ້ແມ່ນຢູ່ນີ້ພີ່ນ້ອງເອີຍເນາະ. ຢຸດກ່ອນກໍໄດ້. 80 ຄູນ 190 ຊິແມ່ນນີ້ແຫຼະ. ຕົວນີ້ຈະເທົ່າໃດ? ຕົວນີ້ນ້ອຍ ຕົວນີ້ນ້ອຍ. ນີ້ແຫຼະ ນີ້ແຫຼະ ຊິແມ່ນນະ. ໄປ. ເນາະ. ໄປ. ຢູ່ນີ້ແຫຼະ ບໍ່ເຈັບ ຢູ່ນີ້ແຫຼະ. ຢ່າງໜຶ່ງ ໄປ. ເນາະ ພີ່ນ້ອງເນາະ ຍັງອີກໜຶ່ງ. ໂອ້ ເຂົ້າໃນເລີຍ ບໍ່ເຈັບ. ໄດ້ບໍ່? ໄດ້ແລ້ວ ໄດ້ແລ້ວ ປາດເລີຍ. ໂອເຄ ຮຽບຮ້ອຍພີ່ນ້ອງເນາະ. ກໍມີແຕ່ວ່າແມ່ລອງນັບເບິ່ງເລີຍ. ຕອນນີ້ແລ້ວກໍໄມ້ແປ້ນຈັກໜ້ອຍ ແລ້ວກໍຊິໄດ້ຊຳລະເງິນຄຳ. ຄົບແລ້ວແຫຼະ. ແມ່ນໆ ນີ້ໄມ້ແປ້ນຢູ່ນີ້ກໍ ນັບເອົາ ຍັງເຫຼືອ. ແມ່ນໆ ມີແຕ່ແມ່ໄປນັບຄືນ ໄມ້ແປ້ນ. ໂດຍໆ ໂດຍ ມາແລ້ວ. ແຕ່ວ່າຈ່າຍເງິນບໍ່ຕຸນ? ຈ່າຍເງິນເລີຍ ໄປ ເອົາ ໃຫ້ບໍ່ເລຈັບກໍໄດ້. ບິນເກົ່າເຮົາມື້ວານນີ້ໃສ? ໂອ້ຍ ເອີ ຕົວນີ້ບິນໄມ້ ຕົວນີ້ເປັນໄມ້ແປ້ນເນາະ. ແມ່ນ ຕົວນີ້ບິນບ້ານ. ເອົາ ບໍ່ເຈັບມາ. ບໍ່ເຈັບມາ. ຈ່າຍເລີຍ. ບິນໃໝ່ກ່ອນ. ບິນໃໝ່ 1,920,000 ກີບ. ໂອເຄ ບໍ່ມີ ມີບໍ່ ເບິ່ງເລີຍ. ມີ ມີ ມີ. ແລ້ວກໍຢ່າລືມບັນທຶກເລີຍເດີ. 1,900,000 1 ລ້ານແມ່ 20,000 ກີບ 1,920,000 ກີບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 3,024 ບາດພີ່ນ້ອງ. ນີ້ ອັນນີ້ແມ່ນສຳລັບໄມ້ແປ້ນເນາະ. ເອີ ໄມ້ແປ້ນປູ. ໄມ້ແປ້ນປູ ມີຢູ່ 24 ແຜ່ນ ແຜ່ນລະ 80,000 ກີບ. ຕົກຢູ່ ຕົກຢູ່ 1,920,000 ກີບ. 20,000 ກີບ. ຄົບເນາະ. ໂອເຄ ຮຽບຮ້ອຍ ເກັບໄວ້ຂອງເຮົາ. ຈັກໜ້ອຍຊິແຈ້ງທາງເພິ່ນ. ແລ້ວກະວົງກົບ ວົງກົບ ຂອງເຮົາເທົ່າໃດ? 4,680,000. ໂອເຄ ແລ້ວມື້ວານເຮົາກໍໄດ້ແຈ້ງລາຄາເທົ່າໃດເທົ່າໃດ ເຮົາໄດ້ແຈ້ງເບິດແລ້ວ. ແມ່ນໆ ມັນມີໃນຄລິບພີ່ນ້ອງ ມັນມີໃນຄລິບກ່ອນ ໃນຄລິບທາງຊ່ອງຂອງບ່າວເຈັບເດ້ພີ່ນ້ອງເນາະ. ນີ້ມີແຕ່ມາຈ່າຍເງິນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 4,680,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ 1 ບາດ 7,420 ບາດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄ ຕົວນີ້ 600,000 ແລ້ວກໍ 80,000 ໂອເຄ. ໂອເຄ. ລຽບຮ້ອຍແລ້ວເນາະ. ໂອເຄ ສຳເລັດ. ສຳເລັດເສັດສິ້ນການ. ຂອບໃຈຫຼາຍໆແມ່ ໂດຍ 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 ຂອບໃຈ ຂອບໃຈ. ແຕ່ພວກລູກກະຊິໄປພຸ້ນເລີຍເນາະ. ໄປ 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 ໄປ. ຮຽບຮ້ອຍ ຮຽບຮ້ອຍ ເນາະ ຮຽບຮ້ອຍພີ່ນ້ອງ. ໄປເບິ່ງຂຶ້ນໃໝ່ກ່ອນ. ໄດ້ບໍ່ນ້ອງ? ໄດ້ບໍ່? ຄັນບໍ່ກໍຫຍັບອັນນີ້ມານີ້ເລີຍ. ໄປ. ເອົາ ນ້ອງໄປກ່ອນກໍໄດ້. ເຮີ້ຍ ມາຕື່ນແລ້ວຫວາ? ເນາະ ມີແຕ່ວ່າເອົາໄມ້ຂຶ້ນຮຽບຮ້ອຍແລ້ວ ແລ້ວກໍມີແຕ່ວ່າໄປເຈີກັນຢູ່ເຮືອນນ້ອງເດີມເລີຍພີ່ນ້ອງເນາະ. ກໍໄປເອົາໄມ້ລົງຢູ່ຫັ້ນເລີຍເນາະ. ໄປ ພີ່ນ້ອງເນາະ ມາແລ້ວ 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 ໄມ້ມາແລ້ວ. ໄປຊ່າງ ເອົາໄມ້ລົງກ່ອນ ເອົາໄມ້ລົງກ່ອນ ເອົາໄມ້ລົງຊ່ວຍເພິ່ນກ່ອນ. ໄປມາ ປະຢູ່ນີ້ປະ ນີ້ສະບາຍຂຶ້ນເນາະ. ໄປພຸ້ນເລີຍເນາະ. ເອີ ປະຢູ່ນີ້ກໍໄດ້ ແຕ່ໄປຜູ້ສະບາຍກົບເລີຍຈັກໜ້ອຍ. ນີ້ປະຢູ່ນີ້ກໍໄດ້ນີ້. ໄປ ໄປ. ເອີ ທາງນີ້ ທາງນີ້. ມາເດີ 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 ໂຮມແຮງເດີ ໂຮມແຮງເດີ. ຢູ່ນີ້ເລີຍກໍໄດ້ເນາະ ຢູ່ນີ້ລະ. ໄປຂ້າງລ່າງກໍໄດ້. ເນາະ ເຈັບ. ຄືວ່າຫຼາຍ ຄືວ່າ 24 ເນາະ. ຮະ? ເທົ່າໃດແປນ? 24. ຄືວ່າກວ່າ 24. ໂອ້ຍ ມັນໜາເດ້. ສຸດແຕ່ເລືອກແລ້ວເດ້ ບໍ່ເຈັບກັບບໍ່ຕູນນີ້ກໍໄດ້. ງາມເນາະ. ລົງກ່ອນເລີຍ. ໄປ ໄປ ໄປເລີຍ. ເດີນ ເດີນກໍໄດ້. ເອີຍ ໂອເຄ ຂອບໃຈເດີນ້ອງເດີ. ຂອບໃຈ. ໄປຊື້ນ້ຳກິນເດີ ນີ້ນ້ຳໃຈຂອງພວກອ້າຍເດີ. ຂອບໃຈ. ເອົາບໍ່ຕຸນບໍ່ເຈັບ ຊື້ນ້ຳກິນ ໄປ ໄປ ໂດຍ ໂດຍ ເດີນທາງປອດໄພ. ເນາະ ກະຊິເຂົ້າໄປຫານ້ອງເດີມກ່ອນພີ່ນ້ອງເນາະ ກະມາເຮືອນເພິ່ນກະຕ້ອງມາຫາເພິ່ນພີ່ນ້ອງເນາະ. ໄປ ທັກທາຍນ້ອງເດີມກ່ອນ. ສະບາຍດີນ້ອງ. ໂດຍ ສະບາຍດີ. ເຮັດຫຍັງຢູ່? ເອົາ ເບິ່ງ ເບິ່ງຢ້ຽມ. ເວົ້າເບິ່ງ ສະບາຍດີ ທັກທາຍອີກຄັ້ງເດີ. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ສະບາຍດີອ້າຍອີກ. ສະບາຍດີອ້າຍ. ໂດຍ ສະບາຍດີ. ມື້ນີ້ພວກອ້າຍກະມາສົ່ງໄມ້ນີ້ ດີໃຈບໍ່? ດີໃຈ. ມີໄມ້ແປ້ນ ປູ ໄມ້ວົງກົບນີ້ ດີໃຈບໍ່? ດີໃຈ. ເນາະ ເນາະ ເອົາ ໄປຫາໝ່ອງນັ່ງກ່ອນ ເພິ່ນ ມັນຈຶ່ງບໍ່ ມັນຈຶ່ງບໍ່ມີສຽງລົບກວນ ໄປເນາະ. ກະຢູ່ພຸ້ນມັນມີສຽງກົບສຽງຊ້າງພີ່ນ້ອງເອີຍ ກະບໍ່ຢາກໄດ້ຍິນສຽງນ້ອງເດີມປານໃດ ເຂົ້າມາລີ້ຢູ່ປ່າກາເຟນະພີ່ນ້ອງເນາະ. ເນາະ ຢູ່ນີ້ມັນຮົ່ມແດ່ ໂອ້ຍ ຢູ່ນີ້ ຄິດວ່າຢູ່ນີ້ແຫຼະ ຢູ່ນີ້ແຫຼະມັນຮົ່ມ. ເອົາ ເດີມນັ່ງ ນັ່ງນີ້ ເນາະ ກະໄມ້ກະມາສົ່ງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ກະມີໄມ້ແປ້ນປູ 24 ແຜ່ນ ແລ້ວກະໄມ້ວົງກົບ ສີ່ຊຸດ ຫົກຊຸດ ລວມກັບມີນ້ອຍມີໃຫຍ່ ແລ້ວກະໄມ້ບານ ໄມ້ບານກະຫົກຊຸດ ມີນ້ອຍມີໃຫຍ່ ໃຫຍ່ສອງ ນ້ອຍສອງ ກະຄືສຳລັບຫ້ອງຂອງນ້ອງເດີມກັບນ້ອງເດັ່ນ ເພາະວ່າມີສອງຫ້ອງເນາະພີ່ນ້ອງເນາະ. ແລ້ວກະສຳລັບງົບນີ້ ງົບທີ່ຊື້ໄມ້ນີ້ແມ່ນງົບຂອງທາງຜູ້ໃຫຍ່ໃຈບຸນທາງຝັ່ງໄທ ມີສອງທ່ານເນາະພີ່ນ້ອງເນາະ ກະຄືທ່ານໜຶ່ງນີ້ເພິ່ນໃຫ້ເອີ່ຍນາມຢູ່ ແລ້ວກະທ່ານໜຶ່ງເພິ່ນບໍ່ໃຫ້ເອີ່ຍນາມ ກະຄືທ່ານໜຶ່ງນີ້ເພິ່ນໄດ້ຊື້ ເພິ່ນຂໍສ່ວນຮ່ວມໃນການເຮັດບຸນໃນຄັ້ງນີ້ ກະຄືເພິ່ນວ່າເພິ່ນຢາກມີ ຢາກສ້າງຮ່ວມບຸນນຳກັນວ່າຊັ້ນຊະເນາະ. ເພິ່ນຢູ່ຝັ່ງໄທ ທາງແມ່ເພິ່ນ ແມ່ເພິ່ນຢູ່ຝັ່ງໄທເນາະ ເພິ່ນໄດ້ຊື້ໄມ້ແປ້ນປູພີ່ນ້ອງເນາະ ກະຄືທາງເພິ່ນໃຫ້ທາງບ່າວຕູນເປັນສະພານບຸນເນາະ ເປັນສະພານບຸນໃນຄັ້ງນີ້ ກະຕ້ອງຂອບອົກຂອບໃຈທາງເພິ່ນຫຼາຍໆເດີ ທີ່ເຊື່ອໝັ້ນ ແລ້ວກະໄວ້ວາງໃຈທາງບ່າວຕູນ ແລ້ວກະທີມງານເນາະ. ແລ້ວກະໄມ້ວົງກົບແມ່ນ ໄມ້ວົງກົບກັບບານປະຕູແມ່ນຂອງທ່ານນີ້ແມ່ນສາມາດເອີ່ຍນາມໄດ້ ເພິ່ນໃຫ້ເອີ່ຍນາມຢູ່ ທ່ານແມ່ໄມ້ ແລ້ວກະພໍ່ອິນດີ້ ເພິ່ນຢູ່ ຜູ້ໃດ ເພິ່ນຢູ່ເຢຍລະມັນເນາະ ພີ່ນ້ອງເນາະ. ອ້າວ ນ້ອງຮູ້ສຶກຈັ່ງໃດແດ່ທີ່ໄດ້ໄມ້ແລ້ວ? ຮູ້ສຶກ ຮູ້ສຶກ ເວົ້າເລີຍ. ຮູ້ສຶກດີໃຈ ແລະ ພູມໃຈແຮງ. ຮູ້ສຶກດີໃຈ ແລະ ພູມໃຈ. ໂດຍ. ເອົ້າ ກະມີແຕ່ຢາກໃຫ້ນ້ອງອວຍພອນເພິ່ນແດ່ ທາງຜູ້ໃຫຍ່ໃຈດີຢູ່ຝັ່ງໄທ ແລ້ວກະທາງແມ່ໄມ້ພໍ່ອິນດີ້ຫັ້ນ ອວຍພອນເພິ່ນແດ່. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນ ແມ່ໄມ້ ແມ່ໄມ້ ພໍ່ ອິນດີ້ ພໍ່ອິນດີ້ ທີ່ຊ່ອຍເຫຼືອນ້ອງເດີມກັບນ້ອງເດັ່ນ. ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ. ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ນອນກໍໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ເນາະ ນີ້ກໍຄືນ້ອງເດີມ ເພິ່ນໃຫ້ຄຳອວຍພອນທາງຜູ້ໃຫຍ່ໃຈບຸນເນາະ. ເອົາ ສະຖານີກະບ່າວຕູນກໍຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ທີ່ມອບໝາຍໃຫ້ ແລ້ວກະຊິວ່າຈັ່ງໃດເນາະ ຊິວ່າອັນບ່າວຕູນ ເພິ່ນໃຫ້ບ່າວຕູນເປັນສະພານບຸນວ່າຊັ້ນຊະ ກໍຕ້ອງຂໍຂອບອົກຂອບໃຈ ແລ້ວກະຂໍຂອບອົກຂອບໃຈທາງແມ່ໄມ້ ແລ້ວກະພໍ່ອິນດີ້ ທີ່ໃຫ້ບ່າວຕູນ ແລ້ວກະບ່າວເຈັບເປັນສະພານບຸນໃນຄັ້ງນີ້ ເພິ່ນໄດ້ໂອນເງິນມາໃຫ້ເນາະ. ແຕ່ວ່ານີ້ນະ ເນາະ ບ່າວຕູນຍັງບໍ່ທັນໄດ້ບອກຈຳນວນເນາະ ຈຳນວນເງິນທີ່ເພິ່ນໂອນມາໃຫ້ເນາະ ກໍຄືທາງຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນໂອນມາໃຫ້ຈຳນວນ 2,000 ບາດ ເອີຍ ບໍ່ແມ່ນ ຈຳນວນ 4,000 ບາດ ເອີຍ 3,500 ບາດ ພີ່ນ້ອງເນາະ 3,500 ບາດ. ໂຕນີ້ແມ່ນເພິ່ນໂອນຄ່າໄມ້ ແລ້ວກໍເພິ່ນບອກໃຫ້ຊື້ຜັກກາດໃຫ້ນ້ອງເດີມເນາະ ຊື້ຜັກກາດໃຫ້ນ້ອງເດີມ ແລ້ວກໍຊື້ໝີ່ ແລ້ວກໍເພິ່ນວ່າແລ້ວແຕ່ວ່າເຮົາຢາກຈັດການແນວໃດໃຫ້ນ້ອງເດີມມີຮອຍຍິ້ມ ແບບເພິ່ນວ່າເພິ່ນຢາກໃຫ້ນ້ອງເດີມນີ້ມີຮອຍຍິ້ມຫັ້ນນະ ເພິ່ນບໍ່ຢາກໃຫ້ນ້ອງເດີມມີຄວາມໂສກຄວາມເສົ້າເນາະ. ອັນນີ້ແມ່ນຂອງຜູ້ໃຫຍ່ໃຈດີທາງຝັ່ງໄທ ແລ້ວກໍຂອງແມ່ໃໝ່ ແມ່ໃໝ່ແມ່ນເພິ່ນຢູ່ເຢຍລະມັນ ພີ່ນ້ອງເນາະ ແມ່ໃໝ່ ແລ້ວກໍພໍ່ເອັນດີ. ອັນນີ້ແມ່ນເພິ່ນໂອນມາໃຫ້ຄ່າໄມ້ເນາະ ພີ່ນ້ອງເນາະ ແລ້ວກໍມີຄ່າຕ່າງໆອີກ ມີແຕ່ວ່າຊິສະຫຼຸບໃນຄລິບຕໍ່ໄປ ພີ່ນ້ອງເອີຍ ກໍຢ່າລືມເຂົ້າໄປເບິ່ງໃນຄລິບຕໍ່ໄປ ພີ່ນ້ອງເນາະ ກໍມີຫຍັງແດ່ກໍຊິເວົ້າໃນຄລິບຕໍ່ໄປເລີຍເນາະ. ກໍຄືໄມ້ນີ້ແມ່ນໃນຄັ້ງນີ້ ໄມ້ຕົວເມື່ອກີ້ນີ້ແມ່ນໄມ້ຂອງແມ່ໃໝ່ ແມ່ນໄມ້ກົບກັບໄມ້ບານເນາະ ເພື່ອວ່າທ່ານຜູ້ຊົມບໍ່ເຂົ້າໃຈແດ່ນະເນາະ. ເອົາ ສຸດທ້າຍທ້າຍສຸດນີ້ກໍຂໍອວຍໄຊໃຫ້ພອນທາງຜູ້ໃຫຍ່ໃຈບຸນທັງສອງທ່ານ ທັງສາມທ່ານເນາະ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເນາະ ໄປໃສມາໃສກໍຂໍໃຫ້ປອດໄພຕະຫຼອດປີຕະຫຼອດຊາດເດີເນາະ. ສາທຸເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ເຈີກັນໃນຄລິບຕໍ່ໄປ ບາຍບາຍ.